ວັນທີ 4 ພະຈິກ 2025 ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາຂາພາກໃຕ້ ຮ່ວມກັບອົງການປົກຄອງແຂວງອັດຕະປື ໄດ້ຈັດກອງປະຊຸມເຜີຍແຜ່ບັນດານິຕິກຳລຸ່ມກົດໝາຍ ວຽກງານຄຸ້ມຄອງເງິນຕາຕ່າງປະເທດ ປະຈຳປີ 2025 ຂຶ້ນທີ່ທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງອັດຕະປື. ໂດຍການເປັນປະທານຂອງທ່ານ ທະນູໄຊ ບັນຊາລິດ ຮອງເຈົ້າແຂວງອັດຕະປື, ມີທ່ານ ຄອນສະຫວັນ ສິງສະຫວັນ ຮອງຫົວໜ້າທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາຂາພາກໃຕ້, ມີພະແນກການອ້ອມຂ້າງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ທະນູໄຊ ບັນຊາລິດ ຮອງເຈົ້າແຂວງອັດຕະປື ໄດ້ມີຄຳເຫັນວ່າ ກອງປະຊຸມເຜີຍແຜ່ນິຕິກຳລຸ່ມກົດໝາຍວຽກງານຄຸ້ມຄອງເງິນຕາຕ່າງປະເທດຄັ້ງນີ້ ແມ່ນແນໃສ່ໃຫ້ທຸກພາກສ່ວນໄດ້ເຂົ້າໃຈພື້ນຖານກ່ຽວກັບສະພາບບັນຫາການນຳໃຊ້ເງິນຕາຕ່າງປະເທດໃນໄລຍະຜ່ານມາ, ໂດຍຈະລົງເລິກ ແລະ ເນັ້ນໜັກເນື້ອໃນກ່ຽວກັບສິດ ແລະ ໜ້າທີ່ຄວາມຮັບຜິດຊອບຂອງແຕ່ລະພາກສ່ວນ, ໂດຍສະເພາະສາຂາທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາພະແນກການຂອງແຂວງ, ສາຂາທະນາຄານທຸລະກິດ, ສະຖາບັນການເງິນທີ່ບໍ່ແມ່ນທະນາຄານ ແລະ ບັນດາບໍລິສັດທີ່ຕິດພັນກັບການນຳໃຊ້ເງິນຕາຕ່າງປະເທດ ທີ່ມີສຳນັກງານຢູ່ທ້ອງຖິ່ນ ໃນການຈັດຕັ້ງປະຕິບັດວຽກງານການຄຸ້ມຄອງເງິນຕາຕ່າງປະເທດ ແລະ ຄວາມເປັນເຈົ້າການໃນການເຄື່ອນໄຫວທຸລະກຳເງິນຕາຕ່າງປະເທດຂອງບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງຕ່າງໆ ຕາມທີ່ກຳນົດໄວ້ໃນກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດສະບັບປັບປຸງ ແລະ ບັນດານິຕິກຳລຸ່ມກົດໝາຍ ເພື່ອໃຫ້ທຸກພາກສ່ວນມີຄວາມເຂົ້າໃຈ ແລະ ເປັນເອກະພາບໃນການຈັດຕັ້ງປະຕິບັດ. ໂອກາດດັ່ງກ່າວ, ທ່ານ ອຸແກ້ວ ສີພັນດອນ ຫົວໜ້າພະແນກເສດຖະກິດ ແລະ ຄຸ້ມຄອງເງິນຕາຕ່າງປະເທດ ໄດ້ເຜີຍແຜ່ນິຕິກຳລຸ່ມກົດໝາຍ. ໃນນີ້ມີຂໍ້ຕົກລົງວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ ຈາກການລົງທຶນໂດຍກົງຂອງຕ່າງປະເທດ, ຂໍ້ຕົກລົງວ່າດ້ວຍການຄຸ້ມຄອງລາຍຮັບຈາກການນຳເຂົ້າສົ່ງອອກສິນຄ້າ ແລະ ຄ່າບໍລິການ, ບົດແນະນຳການຈັດຕັ້ງປະຕິບັດວ່າດ້ວຍການຄຸ້ມຄອງລາຍຮັບຈາກການນຳເຂົ້າສົ່ງອອກສິນຄ້າ ແລະ ຄ່າບໍລິການ, ຂໍ້ຕົກລົງວ່າດ້ວຍການນຳໃຊ້ເງິນຕາຕ່າງປະເທດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ແຈ້ງການການເບີກຈ່າຍເງິນໂອນລາຍຮັບຂອງບຸກຄົນຈາກຕ່າງປະເທດ.